ມາແລ້ວບໍ່? ດຽວເດີ ຂໍຣີຄອດກ່ອນເດີ ຈັກໜ້ອຍຊິລືມຣີຄອດໄດ້ ເວົ້າໄປນະ. ເອົາ ມາແລ້ວ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທ ຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ສຽງປະຊາຊົນ Voice of the Lao People. ຂອບໃຈຫຼາຍໆ ສະບາຍດີ Good morning ສະຫວັດດີຄັບ. ດັ່ງນັ້ນ ມື້ນີ້ເປັນລາຍການພິເສດ ພີ່ນ້ອງ. ຂ້າພະເຈົ້າຈະບໍ່ມີລົດມີແກັດ ບໍ່ມີຮ້ອງເພງມື້ນີ້ນະ ບໍ່ມີຮ້ອງເພງ ແລະ ຈະຕົງເລີຍ ເພື່ອຈະຕົບປາກບັກເຖົ້າ. ເອົາໃຫ້ມັນເວົ້າກ່ອນ ຟັງສຽງມັນເວົ້າວ່າມັນກ່າວຫາຂ້າພະເຈົ້ານັ້ນ ມັນສົມເຫດສົມຜົນບໍ່ ພີ່ນ້ອງ? ລາວນອກ ຂ້າພະເຈົ້າວ່າລາວນອກ ລາວໃນກໍມີຄືກັນ ລາວໃນກໍມີຄືກັນ. ດັ່ງນັ້ນ ລາວໃນທົ່ວໂລກນີ້ນະ ມັນມີນັກຕົ້ມຕຸນນະ. ລັກສະນະຂອງການຕົ້ມຕຸນລາວໃນກັບລາວນອກມັນແຕກຕ່າງກັນ. ລາວນອກນີ້ ດຽວນີ້ເຮົາຈັບໄດ້ຜູ້ໜຶ່ງ ສຸນທະລາເນາະ. ຄົນຊື່ສຸນທະລາເຄີຍອອກລາຍການເລື້ອຍໆເນາະ ອອກລາຍການເລື້ອຍໆ. ສຸນທະລາເປັນນັກຕົ້ມຕຸນ ນັກຕົ້ມຕຸນ ນັກຂີ້ຕົວະ ທາງລາຍ ທາງເຟສບຸກເນາະ. ດັ່ງນັ້ນ ຂ້າພະເຈົ້າມີຫຼັກຖານວ່າສຸນທະລາເປັນນັກຕົ້ມຕຸນ ພ້ອມດ້ວຍຜູ້ນຳຂອງລາວແດງ ຄືສອນໄຊ ສີພັນດອນ. ສອນໄຊ ສີພັນດອນກໍເປັນນັກຕົ້ມຕຸນ. ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ທ້າວສຸນທະລາ ໜ້າໝາ ເປັນນັກຕົ້ມຕຸນນະ ເປັນນັກຕົ້ມຕຸນ. ພີ່ນ້ອງ ກ່ອນທີ່ ຟັງມັນດີໆ ພີ່ນ້ອງ ຟັງມັນດີໆ ເລື່ອງຂອງສຸນທະລາ ພີ່ນ້ອງຢາກໃຫ້ຟັງຄລິບນີ້ ເພາະວ່າສຸນທະລາໄດ້ມີຄວາມທີ່ວ່າຢ້ານເນາະ ມີຄວາມຢ້ານ ຢ້ານຄວາມຜິດຂອງຕົວເອງນະ ຢ້ານຄວາມຜິດຂອງຕົວເອງ ຈຶ່ງອອກມາເຫົ່າ ມາຫອນ ມາແກ້ ມາເວົ້າໃສ່ເລື່ອງຫຼາຍຢ່າງທີ່ກ່ຽວຂ້ອງກັບຄວາມຜິດຂອງຕົວເອງເນາະ. ໃນຄລິບທີ່ຂ້າພະເຈົ້າໄດ້ອັດ ໄດ້ຂຽນ ໄດ້ອອກເປັນໂພສມາກ່ຽວກັບຄົນຜູ້ໜຶ່ງຊື່ເສືອ ເສືອລັອກໄວໄຟເນາະ ເປັນພາບທີ່ອອກມາເຈັບນະ ເປັນພາບທີ່ອອກມາເຈັບ ສຸກເສີນໄປໂຮງໝໍ ແຕ່ວ່າພາບນັ້ນບໍ່ແມ່ນພາບຂອງທ້າວເສືອແທ້ ເປັນພາບຄົນຄືຄົນ. ດັ່ງນັ້ນ ຈຸດປະສົງຂອງພວກເຮົາອອກມາຄືວ່າຕ້ອງການຫຍັງ ພີ່ນ້ອງ? ຕ້ອງການຢາກໃຫ້ຮູ້ວ່າພວກທີ່ມັນມີຄວາມຜິດນະ ໃຫ້ມັນຢ້ານເນາະ. ສຸນທະລາ ທ້າວດອນວິກ ນາງບີ້ ເຄີຍໄປກ່າວຫາທ້າວເສືອລັອກໄວໄຟ ວ່າເປັນນັກເຄື່ອນໄຫວ ເປັນນັກຕໍ່ຕ້ານລາວແດງ ຈົນໄດ້ວ່າເປັນຝ່າຍຂອງລາວແດງຈັ່ງຊີ້. ດັ່ງນັ້ນ ຂ້າພະເຈົ້າຈຶ່ງແຕ່ງເອົາຄລິບນັ້ນອອກມາ. ຄັນເອົາຄລິບນັ້ນອອກມາແລ້ວ ພວກນີ້ມັນຢ້ານ ຢ້ານຄວາມຜິດລາມໄປຮອດຕົວເອງວ່າ ສະແດງວ່າຄວາມຜິດທັງໝົດທີ່ມັນມີຢູ່ກັບທ້າວເສືອ ເລື່ອງທີ່ເຂົາດ່າທ້າວເສືອ ວ່າທ້າວເສືອເລື່ອງນີ້ ເປັນຄວາມຜິດຂອງພວກນີ້ນະ. ເບິ່ງ ມາເບິ່ງອາການ ເອົາ ພີ່ນ້ອງ ພີ່ນ້ອງ ຂ້າພະເຈົ້າໃຊ້ພີ່ນ້ອງ ພໍແລ້ວ ສ່ຳນີ້ນະ. ສະໝອງມັນມີແຄ່ນີ້ບໍ່ ພີ່ນ້ອງ? ມັນມີແຕ່ແຄ່ນີ້ບໍ່ ສະໝອງຂອງມັນ? ມັນກ່ຽວຂ້ອງແນວໃດວ່າຂ້າພະເຈົ້ານີ້ຕົ້ມຕຸນ ແລະ ໄປກ່ຽວຂ້ອງກັບສອນໄຊ ສີພັນດອນ? ພີ່ນ້ອງຄິດວ່າມັນກ່ຽວຂ້ອງກັນບໍ່ ພີ່ນ້ອງ? ແລະ ມັນຄິດວ່າຂ້າພະເຈົ້າຢ້ານບັກເສືອ. ສະບາຍດີສົມລິດ. ບັກເສືອຂ້າພະເຈົ້າອັດໄປແລ້ວ ຈົນມັນບໍ່ມີນ້ຳຢາແລ້ວ ພີ່ນ້ອງ. ອັດໄປແລ້ວ. ມັນໃຊ້ບັກເສືອ ໃຊ້ບັກເສືອເພື່ອມາກໍ່ກວນ ພີ່ນ້ອງ. ໃຊ້ບັກຕຸລໍ. ບັກນີ້ບັກແຫຼມທອງ ຊື່ມັນບັກແຫຼມທອງ ບັກລີ. ເຂົາວ່າມັນເປັນຫວຽດເດ້ ບັກນີ້ໃດ໋. ຈັກຊິແມ່ນຫຼືບໍ່ແມ່ນ ໂຕນີ້ຖາມເອົາເດີ. ແຕ່ມີຄົນເວົ້າ ແຕ່ຂ້າພະເຈົ້າໄດ້ຍິນເຂົາເວົ້າວ່າມັນເປັນຫວຽດ. ມັນຢາກມາກໍ່ກວນ ມັນຢາກມາຂັດຂວາງຂະບວນການຕໍ່ສູ້ ມັນຢາກມາທັບມ້າງ. ມັນເຂົ້າໄປທັບມ້າງຢູ່ໃນວົງການພັນທະມິດ. ມັນເຂົ້າໄປສ້າງເລື່ອງຢູ່ໃນວົງການພັນທະມິດ ແລ້ວມັນແຕກອອກມາເປັນເອກະລາດ. ມັນເຂົ້າໄປບ່ອນໃດແຕກບ່ອນນັ້ນ ບັກນີ້ນະ. ມັນໄປຢູ່ນຳໝູ່ນຳຄູ່ ຫຼິ້ນນຳໝູ່ນຳຄູ່ ມັນກໍລັກເມຍເຂົາ. ຜູ້ນີ້ເປັນຜູ້ທີສາມແລ້ວທີ່ມາລັກເມຍເຂົາປ່ຽນໄປ ແລ້ວມັນໜີໄປຢູ່ແຖວນັ້ນ ຍ້າຍຈາກໂຕຣອນໂຕໄປ ຍ້າຍຈາກອັນນີ້ໄປ. ຊື່ມັນວ່າບັກລີ. ບັກລີ ຊື່ມັນນະ ບັກແຫຼມທອງເຖົ້ານີ້ນະພີ່ນ້ອງ. ຟັງດີໆ ລັກເມຍເຂົາ. ຄົນລັກເມຍໝູ່ນີ້ນະພີ່ນ້ອງ ໄປລັກຫຼິ້ນເມຍໝູ່ແຫຼະ ໝູ່ໄປການໄປງານໄປລັກຫຼິ້ນເມຍເຂົາ ແລະເອົາເມຍເຂົາໄປ ພີ່ນ້ອງ. ມັນໜ້າຊື່ນຊົມຢູ່ບ່ອນໃດພີ່ນ້ອງ? ມັນມາທຽບກັບຂ້າພະເຈົ້າໄດ້ບໍ່ພີ່ນ້ອງ? ທຽບບໍ່ໄດ້ດອກ. ມັນຊິເອົາມາເປັນເລື່ອງສ່ວນຕົວກໍບໍ່ໄດ້ ແລະມັນກ່າວຫາຂ້າພະເຈົ້ານີ້ ຂ້າພະເຈົ້າກໍບັນທຶກໄວ້ເບິດແລ້ວ. ຖ້າເລື່ອງມັນແດງຂຶ້ນມາເຖິງກວ້ານເຖິງສານ ເຖິງໂອກາດຂອງມັນ ຂ້າພະເຈົ້າເກັບຫຼັກຖານໄດ້ເບິດແລ້ວ ເກັບເບິດແລ້ວ. ຖ້າວ່າເຖິງການຟ້ອງກໍຟ້ອງ ມັນຊິມີຫຍັງ? ໃຫ້ມັນທ່ຽວມາຂຶ້ນສານຢູ່ພີ້ ມີຍາກຫຍັງ? ຂ້າພະເຈົ້າໄປຍື່ນໃສ່ມັນນີ້ນະ ເພາະວ່າຫຼັກຖານມີ ແຕ່ວ່າລໍໂອກາດທີ່ມັນໜັກກວ່ານັ້ນ ພີ່ນ້ອງ. ມັນກ່າວຫາຂ້າພະເຈົ້າ ມັນດິສເຄຣດິດນີ້ນະ ເຂົາຮ້ອງວ່າ diffamation ໃຫ້ເສື່ອມເສຍ ໃສ່ຮ້າຍປ້າຍສີ. ຂ້າພະເຈົ້າເປັນອົງກອນທີ່ຮັບຮູ້ຈາກລັດຖະບານ ພີ່ນ້ອງ. ເປັນອົງກອນທີ່ຮັບຮູ້ຈາກລັດຖະບານ ເຄື່ອນໄຫວທາງການເມືອງຖືກຕ້ອງ ພີ່ນ້ອງ. ບໍ່ໄດ້ມາຕົ້ມຕຸນຜູ້ໃດ ພີ່ນ້ອງ. ນ້ອງນຸ່ງເຂົາໃຫ້ກາເຟມາ ມັນອິດສາ ອາມິໂກະລາວໃຫ້ກາເຟມາ ລາງເທື່ອ 50 ລາງເທື່ອ 20 ດອນ ເຂົາເຈົ້າໃຫ້ມາ ເຮົາກໍຂອບອົກຂອບໃຈ ທີ່ໃຫ້ມາ ກໍໄດ້ກາເຟ ຂ້າເວົ້າ ຂ້າວ່າ ຂ້າມາຕໍ່ສູ້ຢ່າງບໍ່ອິດບໍ່ເມື່ອຍ 7 ວັນຂ້າພະເຈົ້າມາອອກ ຖ້າບໍ່ມີຫຍັງນະ. ສະບາຍດີແສງອຸໄທ. ມັນພະຍາຍາມຊິດິສເຄຣດິດ ເບື້ອງຕົ້ນມັນວ່າເອົາບັກເສືອມານີ້ແນ່ນອນ ພວກນີ້ລົ້ມໂລດ. ເອົາບັກເສືອມານີ້ລົ້ມສະຫຼາຍໂລດ ພວກນີ້ນະ ແຕກກັນໂລດ ເພິ່ນວ່າ ເອົາບັກເສືອມາ. ແຕ່ພວກຂ້າພະເຈົ້າຢູ່ຫຼັງບ້ານປະຊຸມກັນເບິດເດ້ ຮູ້ຈັກວ່າບັກແຫຼມທອງນີ້ເອົາອັນຮູບເຟກມາຫັ້ນນະ ມາອອກນະ ພວກເຮົາກໍຮູ້ກັນເບິດພີ່ນ້ອງ. ແຕ່ວ່າເຮົາບໍ່ໄດ້ສົນໃຈເລື່ອງບັກເສືອຕາຍຫຼືບໍ່ຕາຍ ເຮົາບໍ່ໄດ້ເດືອດຮ້ອນເລື່ອງບັກເສືອຕາຍຫຼືບໍ່ຕາຍພີ່ນ້ອງ. ເຮົາມາປົກປ້ອງນາງບີ ທີ່ມັນໃສ່ຮ້າຍປ້າຍສີ ທີ່ມັນອອກຄລິບບັກເສືອຂົ່ມຂູ່ເຂົາເຖິງບ້ານ ຊິເອົາລັດຖະບານ ຊິເອົາເຈົ້າໜ້າທີ່ຕຳຫຼວດໄປຈັບ ຂົ່ມຂູ່ພໍ່ແມ່ນາງບີ. ພວກເຮົາມາປົກປ້ອງ ມາປົກປ້ອງ ເຮົາມາປົກປ້ອງກຽດສັກສີ. ມື້ນີ້ຂ້າພະເຈົ້າຂໍປົກປ້ອງກຽດສັກສີ. J'ai le droit tout à fait 100% de me protéger, de me défendre mon droit. ພີ່ນ້ອງ ຂ້າພະເຈົ້າມີສິດ 100% ທີ່ຈະຕອບໂຕ້ບັກແຫຼມທອງ ບັກລີ ລັກເມຍເຂົາ ພີ່ນ້ອງ. ມາໃສ່ຮ້າຍປ້າຍສີ ມາດິສເຄຣດິດຂ້າພະເຈົ້າ. ເອົາບັກເສືອມາແລ້ວ ເອົາບັກເປີ້ນມາແລ້ວ ເອົາບັກຕູ້ຫຼໍ່ມາແລ້ວ ເອົາບັກສະຕິວລິມມາແລ້ວ ມີແຕ່ຝົນຕົກຂີ້ໝູໄຫຼ ຄົນຈັ່ງໃຫ້ແລ່ນໄປຫາບັກແຫຼມທອງ ພີ່ນ້ອງເອີຍ. ຈັ່ງແມ່ນມັນຄັກ ມີແຕ່ພວກຄັກໆ. ຖາມບັກກີ້ແກ້ງປາຍ່າງ ເຈົ້າບໍ່ແລ່ນໄປອີກບໍ່ກີ້? ກີ້ແກ້ງປາຍ່າງ ໄປສະໜັບສະໜູນບັກແຫຼມທອງເດີ ຄັນຢາກໄດ້ຊື່ສຽງ. ອ້າຍຂໍບອກເຈົ້າໄວ້ ຂໍເຕືອນເຈົ້າໄວ້ ກີ້ແກ້ງປາຍ່າງ ໃຫ້ເຈົ້າຄິດດີໆ. ຈັກໜ່ອຍມັນຫາເຈົ້າ ເມຍເຈົ້າກໍຊິຫາຍອີກເດ້ ກີ້ແກ້ງປາຍ່າງ. ລະວັງໄດ໋ ບັກນີ້ແມ່ນງູພິດເດ້ພີ່ນ້ອງ. ມັນເປັນງູພິດ ບັກເຖົ້ານີ້ນະ. ນີ້ແຫຼະໜ້າບັກເຖົ້າ ມື້ນີ້ໃສ່ກະລະວັດຢ່າງດີພີ່ນ້ອງ. ປາດໂທ້ ຊິອອກມາເວົ້າໃຫ້ຂ້າພະເຈົ້າ ໃສ່ກະລະວັດຢ່າງດີ. ບັກຂີ້ພຸງໂສນນີ້ນະ ໃສ່ກະລະວັດຢ່າງດີພີ່ນ້ອງ. ເພື່ອຄົນຊິຟັງ ເພື່ອຄົນຊິເຂົ້າມາຟັງ ເພື່ອຄົນຊິຕົບມືຜືຜ່າໃຫ້ ໃນການໃສ່ຮ້າຍປ້າຍສີ ໃນການແຕ້ມສີໃສ່ຄົນອື່ນ. ເປົ້າໝາຍຂອງມັນ ຂ້າພະເຈົ້າວ່າບັກນີ້ເປັນໄສ້ເສິກ ບັກນີ້ເຮັດວຽກໃຫ້ພວກລາວແດງ ແຕ່ເອົາທຸງຊ້າງສາມຫົວມາບັງໄວ້ເພື່ອບໍ່ໃຫ້ຄົນເຂົ້າໃຈ. ເອົາຄົນເດີໆດາໆແບບນີ້ແຫຼະມາເຮັດການຕໍ່ສູ້. ຄົນຈັ່ງຊິວ່າ ໂອ້ຍ ສ່ຳນີ້ບໍ ພວກຕໍ່ສູ້ ມັນມີແຕ່ເທົ່ານີ້ບໍ? ເຂົາຮ້ອງວ່າຄົນຖ່ອຍ ແມ່ນແຫຼະ ສິນທຳບໍ່ມີ ຄຸນນະທຳບໍ່ມີ ລັກເມຍເຂົາ. ພີ່ນ້ອງເອີ ແລະມັນໄດ້ເຮັດໄດ້ສ້າງຫຍັງຄືຂ້າພະເຈົ້າບໍ່ລະ? ຂ້າພະເຈົ້າເວົ້າເລື່ອງຂ້າພະເຈົ້າກ່ອນ. ຂ້າພະເຈົ້າເລື່ອງຕົກມາປະເທດການາດາ ຕົກຢູ່ເມືອງໄທເມືອງລາວ ກໍມີແຕ່ຊ່ອຍຄົນມາຕະຫຼອດພີ່ນ້ອງ ມີແຕ່ຊ່ອຍຄົນ. ມາຢູ່ນີ້ກໍມີແຕ່ສ້າງແຕ່ສາ ຄືນ້ອງນຸ່ງເຫັນນັ້ນແຫຼະ. ສ້າງວັດສ້າງວາ ສ້າງສັງຄົມ ເຮັດນຳສັງຄົມມາຕະຫຼອດ. ມີແຕ່ໃຫ້ ເອົາໃຫ້. ດັ່ງນັ້ນ ຂ້າພະເຈົ້າບໍ່ໄປຕົ້ມໄປຕຸນຜູ້ໃດ ບໍ່ໄປຢືມເງິນຢືມຄຳ ບໍ່ໄປລັກໄປໂລບ ບໍ່ມີພີ່ນ້ອງ ບໍ່ມີ. ຂ້າພະເຈົ້າຢັ້ງຢືນ ບໍ່ມີໄປລັກໄປໂລບ ໄປຕົ້ມໄປຕຸນ ເຮັດດ້ວຍໃຈຈິງ. ເຮັດການຕໍ່ສູ້ນີ້ກໍເອົາໃຈຈິງ ເອົາເປັນເອົາຕາຍພີ່ນ້ອງ. ແຕ່ວ່າບັກໜ້າແຫຼມທອງອັນນີ້ ໝາບ້າໂຕນີ້ນະພີ່ນ້ອງ ຫາກັດໄປທົ່ວ ສ້າງເລື່ອງໄປທົ່ວ ຈັບເລື່ອງເຟກນິວສ໌ຂຶ້ນມາ ສ້າງເລື່ອງເອົາເຟກປອມຂຶ້ນມາພີ່ນ້ອງ. ບັກລີຊື່ມັນ ຮູ້ຈັກແລ້ວບໍ່ເຕັນ? ບັກລີເອົາເມຍເຂົາ ແຄ່ນີ້. ອັນນັ້ນແຫຼະ ມັນຍ້າຍໄປຈາກໂຕຣອນໂຕ ມັນຢູ່ໃສ? ພວກໂຕຣອນໂຕເຂົາຊິບອກຂ້າພະເຈົ້າ. ຜູ້ໃດຢູ່ໂຕຣອນໂຕເຄີຍຮູ້ຈັກບັກລີ ບັກແຫຼມທອງນີ້ນະ ໄພຍາສິດນີ້ນະ ຜູ້ໃດຮູ້ຈັກປະຫວັດມັນເດີພີ່ນ້ອງ ຄົ້ນມາເບິດ ພີ່ນ້ອງ ຄົ້ນມາປະຫວັດບັກນີ້ນະ. ມັນໃສ່ຮ້າຍປ້າຍສີຂ້າພະເຈົ້າ ມັນທຳດູລາກຽດສັກສີວ່າຂ້າພະເຈົ້າໄປຫຼອກລວງວ່າຊັ້ນ ວ່າຂ້າພະເຈົ້າຢ້ານວ່າຊັ້ນ. ແຕ່ຂະໜາດບັກສອນໄຊ ແຕ່ຂະໜາດລັດຖະບານນະ ຂ້າພະເຈົ້າຍັງບໍ່ຢ້ານແຫຼະ ຊິມາຢ້ານຫຍັງບັກເສືອນີ້ນະ ບັກເສືອບໍ່ມີລາຍນີ້ນະ ຢ້ານອີ່ສັງພີ່ນ້ອງ? ຫຶ ເຫັນແຕ່ໝາວໍ້ເທົ່ານັ້ນນະຕິ. ບັກເຖົ້າໝາວໍ້ ມັນຊິມີຫຍັງ ຊິມາທ້າທາຍຫຍັງຂ້າພະເຈົ້າ? ແຕ່ຂ້າພະເຈົ້າກໍໝາຍໄວ້ເບິດແລ້ວ ຂໍ້ໃດຊິເຂົ້າກົດໝາຍໄດ້. ຕ່ຳກຽດສັກສີ ທຳລາຍ diffamation discréditer ໝາຍໄວ້ເບິດ ເຂົ້າລັອກເບິດພີ່ນ້ອງ ເຂົ້າລັອກເບິດ. ມັນເຂົ້າລັອກຂ້າພະເຈົ້າ ແຕ່ຂ້າພະເຈົ້າຕອບຄືນນີ້ ມັນບໍ່ເປັນຄວາມຜິດເດ້ພີ່ນ້ອງ ເພາະວ່າຂ້າພະເຈົ້າປົກປ້ອງຂ້າພະເຈົ້າເອງ ປົກປ້ອງກຽດສັກສີ ປົກປ້ອງໜ້າທີ່ການງານ ປົກປ້ອງຄອບຄົວ ປົກປ້ອງຍາດຕິພີ່ນ້ອງ ປົກປ້ອງໜ້າທີ່ທີ່ຂ້າພະເຈົ້າທຳໜ້າທີ່ເປັນບຸກຄົນ. ເຂົາຮ້ອງວ່າ personne morale ຄັນ personne morale ນີ້ມັນໜ້ານັບຖື. ລັດຖະບານເຂົາຈຶ່ງໃຫ້ອະນຸຍາດ ມີເຫດຜົນພຽງພໍ ເຂົາຈຶ່ງໃຫ້ມາຕໍ່ສູ້ ແລ້ວມັນຊິກ່າວຫາວ່າຂ້າພະເຈົ້າຕົ້ມຕຸນ. ຮະ ທ້າວແຫຼມທອງ ເຈົ້າເບິ່ງແດ່ນີ້ ເຈົ້າມາເບິ່ງ ເຈົ້າຊິວ່າຕົ້ມຕຸນ ລັດຖະບານກໍຕົ້ມຕຸນ ເຂົາປົດໃບປະກາດຂ້າພະເຈົ້າໄປແລ້ວ. ນີ້ ນີ້ ມັນຊິຕົ້ມຕຸນບໍ່ພີ່ນ້ອງ? ນີ້ ຊື່ຂ້າພະເຈົ້າບໍ່ນີ້ນະ? ເບິ່ງແມ ລັດຖະມົນຕີຕ່າງປະເທດໄດ໋ນີ້ນະ ນະ ເບິ່ງຄັກໆນີ້ນະ ມຶງວ່າຕົ້ມຕຸນວ່ານີ້ນະ. ຫາວ່າຕົ້ມຕຸນບໍ່? ເອົາອີກ ເອົາອີກ ຄຸນງາມຄວາມດີ ມຶງວ່າຕົ້ມຕຸນນີ້ບໍ່? ບັກສັດ ບັກເດລະສານ ອັນນີ້ວ່າຕົ້ມຕຸນນະ ຄອບຄົວກູນະ ນີ້ນະ ມີກຽດສັກສີເຖິງຂະໜາດລາຊະວັງລາຊະວົງພຸ້ນນະ ໃຫ້ກຽດສັກສີອັນນີ້. ເອີ ມຶງເບິ່ງ ເບິ່ງ ບັກອັນນະ ບັກແຫຼມທອງ ບັກໝາບ້າ ມຶງເບິ່ງ ເບິ່ງ ກຽດສັກສີນີ້ມຶງໄດ້ຄືກູບໍ່? ມຶງມີບໍ່? ຖາມແດ່ ມຶງມີບໍ່ແນວນີ້ນະ? ກູມີ. ຊ່ອຍເຫຼືອ ຮັບຕ້ອນລາຊະວົງເຖິງສອງຄັ້ງ ແຕ່ກູມາເປັນອົບພະຍົບຢູ່ໃນນີ້ນະ. 1996 ມີຄົນມາງານ 1000 ຄົນ ຮັບຕ້ອນລາຊະວົງ ມີລັດຖະບານ ເຄິ່ງລັດຖະບານ ໄປຮັບຕ້ອນເຖິງສະໜາມບິນ ຈັດຫ້ອງ VIP ດ້ວຍການນຳພາຂອງກູທັງນັ້ນ. ມຶງບໍ່ຕ້ອງມາທ້າເລື່ອງເຫຼົ່ານີ້ນະ. ມັນທຽບກັນບໍ່ຕິດ ບັກບ້າ ບັກໝາວໍ້. ຂໍໂທດເດີລູກຫຼານເດີ ມື້ນີ້ເດີ ຄຳສົ້ມ ຄຳຫຍາບ ຄຳເຄັມ ຢ່າຖືສາຫານັບ. ຂໍນົບຂໍໄຫວ້ລູກຫຼານ ຕ້ອງຕອບໂຕ້ໝາບ້າ. ໝາບ້າມັນກັດຕີນກໍຕ້ອງອັດປາກມັນໄປ ມັນຂອງທຳມະດາພີ່ນ້ອງ. ຍັງບໍ່ເທົ່ານີ້ພີ່ນ້ອງ ຂ້າພະເຈົ້າມີຜົນງານເຫຼືອຫຼວງຫຼາຍພາຍມາກພີ່ນ້ອງ ໃນສັງຄົມ ຊ່ອຍຄົນມາແຕ່ສູນອົບພະຍົບ ຊ່ອຍຄົນມາແຕ່ປະເທດລາວ